ເບິ່ງນີ້ບໍ່ມີຂາຈັງບໍ່ຊະ? ແມ່ນ ມັນເຂົ້ານະ ມັນແບບ ໂອ້ ບໍ່ ນັ້ນມັນຝົນຕົກເດ້ ຝົນຕົກມັນ ນ້ຳມັນຊຶມແລ້ວມັນກໍລົງ. ເຈັບແກ້ມແນ່ໆ. ຈະໄດ້ ຖືກໜ້ອຍໜຶ່ງບໍ່? ນີ້ຖືກ. ອໍ ໂອ້ຍ ບໍ່ມິກເວກອງບໍ່ທັນຊ້ຳພີ່ນ້ອງ ເພາະວ່າມັນຄາວດຽວນີ້. ບໍ່ເຫັນນະເວລາມັນແຕກ. ວ່າຈັກຊິໄຫ້ແລ້ວນີ້. ຫາກຳມະກອນຜູ້ດຽວນີ້ບໍ່? ສາມ ສີ່ ສາມ ສີ່ ສາມກັບສີ່ຫັ້ນໄປໃສ? ສາມກັບສີ່ຫັ້ນ. ສາມ ສີ່ ເຂົາກິນເຂົ້າ ກິນເຂົ້າ. ສະບາຍດີເດີ. ຄອບຄົວ. ຖືກຊອກບໍ່ມິກແລ. ຜູ້ບ່າວຫອມແກ້ມ ຜູ້ບ່າວມາຍແຫຼະ ຜູ້ບ່າວມາຍແຫຼະເນາະ ເນາະ ເມຍນາຍຊ່າງ. ເມຍນາຍຊ່າງເປັນຖືກຢູ່ ຄຳວ່ານາຍຊ່າງຫອມແກ້ມ. ກິນຈ້ຳແຈ່ວ ແຊບບໍ່? ຮະ? ແຊບ. ກິນແຈ່ວກໍແຊບ. ເຂົ້າມາຍແຫຼະ ຕັນທາງສ້າງບໍ່ໄດ້ເດ້. ບໍ່ພຽງ ໂດຍ ຂໍໃຫ້ສຸຂະພາບແຂງແຮງ ໂດຍ ໄປໃສມາໃສກໍຂໍໃຫ້ຕະຫຼອດປອດໄພ ສາທຸ ສາທຸເນາະ. ມາມື້ນີ້ກໍມາຢູ່ທີ່ບ້ານຈັນທະນາເດີພີ່ນ້ອງເດີ ມາອັບເດດຊ່າງເພິ່ນເທພື້ນຕະລາງທາງບ້ານຈັນທະນາ. ນາຍຊ່າງມື້ນີ້ກໍເຫັນກໍຄືວ່າຜູ້ດຽວ ມີແຕ່ແມ່ນ້ອງຈັນທະນາຢູ່. ເພາະວ່າທັນໃຈເຂົ້າມາຫຼາຍແລ້ວພີ່ນ້ອງເອີຍ ເພາະວ່າຝົນກໍຕົກແດ່ຕອນເຊົ້າ ຕອນນີ້ກໍລົງໄປວັດແດ່ຕອນເຊົ້າ ກໍເລີຍບໍ່ໄດ້ເຂົ້າມາເນາະ. ຕອນນີ້ໝົດກະອັນນາຫາຕາມານີ້ກໍເດີພີ່ນ້ອງ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ ບໍ່ວ່າຊິຢູ່ພາຍໃນ ຫຼື ຕ່າງປະເທດເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວມິກ Channel ເຊັ່ນເກົ່າເຊັ່ນເດີມເດີພີ່ນ້ອງເດີ. ນີ້ກໍດົນແລ້ວ ບ່າວມິກກໍບໍ່ໄດ້ມາອັບເດດ ກໍບໍ່ໄດ້ຖ່າຍຄລິບມາກໍດົນແລ້ວພີ່ນ້ອງເດີ. ມາອັບເດດຊ່າງເພິ່ນມື້ນີ້ ເທພື້ນບ້ານນ້ອງຈັນທະນາ ບ້ານນ້ອງຈັນທະນາ ຖືວ່າມີໂຊກມາຕະຫຼອດພີ່ນ້ອງເອີຍ ໄດ້ເທົ່ານັ້ນໄດ້ເທົ່ານີ້ ເຂົ້າມາເລີຍ ເພາະວ່ານ້ອງເພິ່ນກໍໂຊກດີ. ໄປ ດຽວຊິເຂົ້າໄປຫາທາງຊ່າງ ແລ້ວກໍແມ່ນ້ອງຈັນທະນາເລີຍ. ເຂົ້າມາຜູ້ດຽວມື້ນີ້ ບ່າວຊາຍກໍຕິດພາລະກິດ ທາງອ້າຍບ່າວນົງເພິ່ນກໍໂທມາບອກ ເຂົ້າມາອັບເດດແດ່ ເພາະວ່າຊ່າງເຂົ້າມາເທແລ້ວ. ສະບາຍດີເດີ. ໄປ ຊ່ອຍຊ່າງບໍ່ມື້ນີ້? ສະບາຍດີເດີນາຍຊ່າງ. ນາຍຊ່າງບໍ່ໄດ້ຍິນພີ່ນ້ອງເອີຍ. ສະບາຍດີ. ໄດ້ກຳມະກອນເດ້ບໍ່? ໂອ້ ກຳມະກອນກິນເຂົ້າ. ສະບາຍດີ. ໂອ້ ເຮັດສັງ? ເຂົ້າມານີ້. ໄດ້ເຊົ້າແລ້ວບໍ່? ໄດ້ເຊົ້າແລ້ວບໍ່? ນາຍຊ່າງເພິ່ນເຂົ້າມາ ນາຍຊ່າງເພິ່ນເຂົ້າມາເທນີ້ແຕ່ເຊົ້າແລ້ວບໍ່? ເຈົ້າໄປຢູ່ໃສເຈົ້າ? ຮະ? ຢູ່ເຮືອນ. ຄືຢາກແຕ່ງໜ້າ. ຢາກເປັນສາວແລ້ວບໍ່? ຮະ? ຝົນຕົກເລີຍບໍ່? ບໍ່ຢາກໄດ້ຍິນປານໃດເດີພີ່ນ້ອງເດີ ເພາະວ່າສຽງໝູ່ມັນແຮງແດ່. ດຽວເຂົ້າໄປພີ້ກ່ອນເດີ. ໄປ ເອົາໄດ໋ ເອົາ. ໃສ່ຫຼາຍໂພດ. ໂທ້ ຮຽບຮ້ອຍ ໄວເຕີບແມ່ນ. ສະບາຍດີເດີ ນາຍຄູນະ. ມີແຕ່ທາງ FC ກໍຢາກໃຫ້ແກ້ໄຂຕົວນັ້ນ ກໍຈັກຊິວ່າພີ່ນ້ອງ ເພາະວ່າໜ້າຫ້ອງນ້ຳເພິ່ນກໍເປື້ອນແດ່ ວ່າມັນຢາກຕ່ຳ ມັນຢາກຕ່ຳເນາະ. ຄັນວ່າເພອັນນີ້ມັນສະບາຍເຕີບຢູ່ເນາະ. ວ່າແບບນ້ຳມັນຢາກຂັງຫັ້ນນະ. ຈັກອ້າຍເພິ່ນຊິຊ່ອຍໃຫ້ເລີຍກໍບໍ່? ໂອ້ຍ ມາແຕ່ພຸ້ນເດ້. ຮະ? ມາແຕ່ຢູ່ທົ່ງ. ອໍ ມາ 11 ໂມງ 10 ໂມງ. ໄປ ໂອ້ ໄປນອນຢູ່ທົ່ງ. ອໍ ໄປເຮັດຫຍັງຢູ່ທົ່ງ? ໄປເຮັດພາເຂົ້າໃຫ້ພໍ່ແມ່ຜູ້ເສຍຊີວິດ. ເອີ ເຮັດຢູ່ວັດພຸ້ນບໍ່? ໄປເລີຍ. ເອົາແລ້ວ ໂທ້ ພີ່ນ້ອງ ປາງງາງ ເບິ່ງນີ້ບໍ່ມີຂາຈັງບໍ່ຊັ້ນ? ແມ່ນ ມັນເຂົ້ານະ ມັນແບບ ໂອ້ ບໍ່ ນີ້ມັນຝົນຕົກເດ້ ຝົນຕົກມັນ ນ້ຳມັນຊຶມເລີຍ ມັນກໍລົງ. ເຈັບແກ້ມແນ່ໆ. ຈະໄດ້ ຖືກໜ້ອຍໜຶ່ງບໍ່? ນີ້ຖືກ. ອໍ ໂອ້ຍ ບໍ່ມິກເວກອງບໍ່ທັນຊ້ຳພີ່ນ້ອງ ເພາະວ່າມັນຄາວດຽວນີ້. ບໍ່ເຫັນນະເວລາມັນແຕກ. ດິນບລັອກມັນແຕກ. ເຫັນແຕ່ມັນລົງແລ້ວ ໂອ້ ມັນລົງບັດດຽວ. ບໍ່ມິກບັດແນມໜ້າໄປທາງພຸ້ນບໍ່ເຫັນຕິ? ເຫັນກໍເອົາບໍ່ທັນພີ່ນ້ອງເອີຍ. ເອົາ ມັນບໍ່ມີຄາລັອກບໍ່ເບິ່ງຫັ້ນ? ມີ ມີບໍ່? ແຕ່ລັອກແບບນັ້ນ. ໂອ້ ດິນມັນອ່ອນ. ດິນມັນອ່ອນ. ພີ່ນ້ອງ ດິນອ່ອນ. ເອີ ຂອງແມ່ໄມ່ລະ ແກບ ແກບ. ຈັກຊິຫົວ ຈັກຊິໄຫ້ແລ້ວນີ້. ຫາກຳມະກອນຜູ້ດຽວນີ້ບໍ່? ສາມ ສີ່ ສາມ ສີ່ ສາມກັບສີ່ຫັ້ນໄປໃສ? ສາມກັບສີ່ຫັ້ນ. ສາມ ສີ່ ເຂົາກິນເຂົ້າ ກິນເຂົ້າ. ເອີ ສະບາຍດີເດີ. ຄອບຄົວ. ມີແຕ່ສ່ວນໃສ່ລໍ້ຫັ້ນແຫຼະ. ເທເລີຍ. ເທເລີຍກໍໄດ້ ມັນຊິເປັນອີ່ສັງ. ບໍ່ໄດ້ເປັນຫຍັງດອກ. ເຊັດໆ. ມັນຫຼຸດ ມັນຫຼຸດອອກແຕ່ໄມ້ຫັ້ນເນາະ. ເອີ ຕົວນັ້ນເຂົ້າ. ເຂົ້າໄປບັດເບື້ອງນີ້ມັນເຂົ້າ ຄືເບື້ອງນີ້. ແມ່ນ. ຄັນເບື້ອງນີ້ບໍ່ເຂົ້າ ອອກເລີຍ. ເອີ ພໍດີຊິທັງໝົດ. ໄປລະ. ສ່ວນ ສ່ວນ. ເຈັບແກ້ມ. ຖືກໜ້າ ເຈັບແລ້ວ ກຳປູຊາຕີ ເຈົ້າຂອງຖືກໜ້າ. ຖືກສອກບໍ່ມິກແລ ຜູ້ບ່າວ ຜູ້ບ່າວຫອມແກ້ມ ຜູ້ບ່າວມາຍແຫຼະ ຜູ້ບ່າວມາຍແຫຼະເນາະ ເນາະ ເມຍນາຍຊ່າງ ເມຍນາຍຊ່າງເປັນຖືກຢູ່ ຄຳວ່ານາຍຊ່າງຫອມແກ້ມ. ນີ້ຜູ້ບ່າວແລ້ວມາຍນີ້ ແມ່ນເຈົ້າຂອງເຮືອນນີ້ ມັນກໍບໍ່ຢາກປານໃດ ບໍ່ຢາກຄື ເມຍນາຍຊ່າງມັນຖືກ ນີ້ເຈົ້າຂອງເຮືອນບາດເຈັບເລີຍ. ຜູ້ບ່າວມາຍເດ້ ມາຍແກ້ມໄວ້ລະ ທຳມະດາ ບໍ່ທຳມະດາແຫຼະ ຕົວນີ້ກໍມັນໄຂ່ ຖ້າມັນຖືກໜັກມັນກໍແມ່ນ ມັນຖືກຕົວອັນນັ້ນຫາແນວຈັບ ເຫັນຢູ່ດອກ ມັນບາງເລີຍ ແຕ່ວ່າແນ່ຕົວແນວຈັບຫັ້ນມັນບໍ່ບາງ ມັນຢ່າງເປັນ ຖືກຕົວນີ້ເນາະ ມັນຖືກ ໃຫ້ແນ່ແຕ່ວ່າຖືກຢ່າງພີ່ນ້ອງ. ແຕ່ຕົວນີ້ມັນເຕັງແລ້ວມັນກະພັງ ເກີດ ເອົານັ້ນມັນລົງເດີ ລົງເຊື່ອງຈະຕິດ ເກີດອຸບັດຕິເຫດໜ້ອຍໜຶ່ງພີ່ນ້ອງ ແຕ່ກໍບໍ່ເປັນຫຍັງ. ບອກໄປຕັດ ເອົາເຂົ້າ ຫຍັບເຂົ້າຢູ່ບໍ່? ເອົາໃສ່ ຊິດຶງໃຫ້ມັນແຂງເດ້ ໃສ່ບ້ານ ບໍ່ ຕີນມັນບໍ່ລັອກດີໆໄວ້ ຢ້ານມັນຕົກອີກຈັກໜ່ອຍ. ຈັກໜ່ອຍມັນຊິຫງາຍທ້ອງອີກ ຄືມື້ນີ້. ໃສ່ຕົວກາງ ເອົາສຸດທ້າຍ ນີ້. ດຽວນີ້ມັນເກີນ ດຶງ ດຶງເບິ່ງພຸ້ນ. ໂອ້ຍ ເອົາໄປຈັບ ອັນແລະ ໃນຊ່າງຜາວລາຍກັນໃນນີ້ແຫຼະ. ດຳນາແລ້ວລະບໍ່? ແລ້ວ. ອໍ ໄວເນາະ. ບໍ່ໄດ້ຍໍຊອຍເດ້ ໃຫ້ພີ່ອ້າຍ. ໄດ້ແລ້ວບໍ່? ໄດ້ນະ. ຢ່າ ຢ່າມັນລົງ ແຂງແຮງເດ້ເດີ. ໂອ້ ສຸດຍອດ. ຕາມທຳມະດາ ຄັນມັນບໍ່ລົງກໍບໍ່ເປັນຫຍັງ ມັນກໍຖ່ວງນ້ຳໜັກໄດ້ຢູ່ ມັນເປັນ. ເບິ່ງນີ້ ເບິ່ງນີ້ບໍ່ມີຕີນບໍ່? ເບິ່ງນີ້ນີ້ ບໍ່ມີຄິງແລ້ວບໍ່? ບໍ່. ບັດເອົາມາ ເອົາມາແນວໃດຊະ? ໂອ້ ໂຈມຂຶ້ນເລີຍ. ເພາະມັນໜັກອັນນັ້ນ. ຫຼາຍຄົນແລ້ວຊັ້ນເນາະ. ປາໂທ ຄົບຊຸດເພິ່ນ ເປັນຊ່າງປູນຊ່າງໄຟ ອຶກກະທຶກ. ໄດ້ບໍ່? ຕຳແລ້ວ. ຢາກຕຳແດ່. ໂອ້ ຕີປຽກເອົາໂລດເນາະ. ຄັກເຄື່ອງມືລະເນາະ. ຢາງລົດ ຜູ້ບ່າວໄມ້ເກີດ ແມ່ນ້ອງຈັນທະນາ. ໄວເຕີບພີ່ນ້ອງ ຍັງເຫຼືອໜ້ອຍດຽວລະ ຍັງແຕ່ຫ້ອງດຽວ ຊັ້ນສຸດທ້າຍ ຍັງແຕ່ຫ້ອງ ແລ້ວສາມຫ້ອງ. ແຕ່ວາງນີ້ແລ້ວພີ່ນ້ອງ ຈັກຊ່າງຊິແກ້ໄຂໃຫ້ຈັກບໍ່ລະ ເພາະວ່າອ້າຍແດງບໍ່ ຫຼືວ່າຊິເປັນທາງຊ່າງເພິ່ນຢູ່ນີ້ເນາະ ເພາະວ່າທາງ FC ກໍວ່າ ເພາະວ່າຈິງໆ ກໍອ້າຍແດງເທ ເພາະວ່າມັນ ນ້ຳມັນຈະຂັງມື ຈະເປື້ອນ ເວລາໃສ່ນ້ຳນີ້ ນ້ຳມັນບໍ່ອອກ ມັນຈະຂັງ ແຕ່ວ່າເທປູນຕື່ມອີກໜ້ອຍໜຶ່ງ ເພາະວ່າມັນຢາກເປື້ອນຫຼາຍນີ້. ມາພີ້ ມາພີ້ ໄປລີ້ສັກ. ອ້າໂທ້ ຜູ້ສາວນ້ອຍ ມາປາກແດງໝົດແລ້ວບັດນີ້. ນີ້ເດ້ ໃສ່ເບິ່ງໜ້າແດ່. ຄືວ່າສົບຢາກແດງໆແລ້ວພີ່ນ້ອງເອີຍ ນ້ອງຈັນທະນາ. ກິນແລ້ວເຂົ້າ ກິນແລ້ວເຂົ້າ ຮະ? ໄດ້ຫຍັງກິນ? ໄດ້ຫຍັງກິນ? ຈ້ຳແຈ່ວ. ແຊບບໍ່? ຮະ? ແຊບ. ກິນແຈ່ວກໍແຊບ. ທຳມະດາພີ່ນ້ອງ ກໍເກືອບເຂົ້າມາບໍ່ທັນພີ່ນ້ອງ ເພາະວ່າຕອນເຊົ້າບໍ່ມີກະພາລົງວັດນີ້ ເຮົາໄປວັດນີ້ ເລີຍບໍ່ໄດ້ເຂົ້າມາ ຢ່າງກໍຝົນຕົກແດ່ ເລີຍບໍ່ໄດ້ເຂົ້າມາຫາທາງບ້ານນ້ອງຈັນທະນາ ຈົນເກືອບຊິແລ້ວລະ ລາວເຮັດ ຍັງເຫຼືອແຕ່ໜ້ອຍດຽວ. ມັນສູງບໍ່? ມັນສູງບໍ່? ສຳບາຍເນາະ. ມີໝໍ້ໃນກໍສຳບາຍ ສອງຄົນເຮັດກໍໄດ້ ບໍ່ໄດ້ປະສົມປູນ ມີແຕ່ວ່າຕັກໆໃສ່ໝໍ້ແລ້ວກໍແລ້ວ. ພໍບໍ່ແຮ່ນີ້? ແຮ່ນີ້ພໍບໍ່? ຮະ? ແຂງແຮງ ຍົກໂປ້ໃຫ້ເລີຍນີ້. ຖ້າບໍ່ພໍກໍມີແຕ່ເອົາຢູ່ພຸ້ນແຫຼະເນາະ ເພາະວ່າແຮ່ກໍຍັງຫຼາຍຢູ່ພີ່ນ້ອງເອີຍ ເອົາຢູ່ພຸ້ນຢູ່. ສຳບາຍເນາະ ສຳບາຍນີ້ ຄັກໆ. ເພາະວ່າສາມັກຄີອີ່ຫຼີພີ່ນ້ອງເອີຍ ຄອບຄົວເພິ່ນທາງນາຍຊ່າງ.ຍິ້ມເລີຍນີ້. ໂອ້ ນະ ລາວຕີຜຽກໄວ້ກໍໄດ້ ຈັບລະດັບຄັກແນ່. ປະມານມື້ອື່ນກໍໄດ້ແລ້ວ ແຕ່ວ່າໜ້າຈະແຫ້ງໝົດລະ ຍັງແຕ່ຫ້ອງດຽວເທົ່ານັ້ນ ຍັງແຕ່ເທົ່ານັ້ນກໍແລ້ວ. ເກືອບມາບໍ່ທັນລາວ ເພາະວ່າຝົນຕົກນີ້ ກໍມີແຕ່ຢາກເວົ້າສັ້ນໆ ຝົນກໍຕົກເລີຍທາງບ້ານ. ນາຍຊ່າງເພິ່ນກໍຄົນກັບພື້ນທີ່ເນາະ ກໍເຂົ້າມາໄວແດ່. ຈັກສອບປະສົມເທື່ອໜຶ່ງ? ບໍ່ ຮະ? ປະສົມເທື່ອໜຶ່ງຈັກສອບ? ແມ່ເອົາອັນນັ້ນ ແປດບ່ວງ ໃຊ່ ແປດບ່ວງ ເອົາປູນເຄິ່ງສອບ ປູນເຄິ່ງສອບ. ກຳມະກອນນີ້ກິນເຂົ້າດົນເນາະ. ອໍ ຍັງສອງຄົນບໍ່ທັນມາ. ອ້າຍ ຊິບໍ່ແລ້ວກ່ອນບໍ່ນີ້? ແຂງແຮງເດີລາວ ບໍ່ທຳມະດາ. ນີ້ໜ້າຈະແມ່ນເທໂມງເຊົ້າ ນີ້ກຳລັງມາໂມງແລງ ເພາະວ່າກິນເຂົ້າເນາະ. ວ່າເທລະອຽດດີເດ້ ລາວລ້າງໜ້າກັນເນາະ. ຖອກນີ້ ຖອກນີ້ ໂອ້ຍ ມາໄປໄມ້ໜ້າແລ້ວບັດນີ້. ວ່າຊ່ອຍກັນພີ່ນ້ອງເອີຍ ສາມັກຄີກັນ. ອັນນີ້ກະບໍ່ເປັນຊ່ອຍດອກ ເພາະວ່າບໍ່ມີຄົນຈັບກ້ອງ ຢ່າງກະຊ່າງເພິ່ນເຮັດຄັກພີ່ນ້ອງເອີຍ ລະຍັງເທຍຄັກແນ່ ຈັບລະດັບ ຄັກໆໆ. ສຽງໂມ້ມັນຢາກແຮງແດ່ພີ່ນ້ອງເອີຍ ຢາກສະທ້ອນສຽງເວົ້າວ່າ. ໃສ່ ເບິ່ງແດ່ເບິ່ງ ໂທ້ ທາຂີ້ໝິ່ນໂລດ. ເຊົາບໍ່ທາຂີ້ໝິ່ນ? ບໍ່ ຄືທາຊັ້ນ? ມັນດຳ. ອໍ ມັນກໍບໍ່ດຳໄວດອກ ບໍ່ທັນໄດ້ຊ້ຳຄັບ. ຄົນເຮົາຈັບມັນບໍ່ນັ້ນ. ບໍ່ ມັນເປັນເຫຼັກ ຂະໜາດມັນເປັນເຫຼັກກໍຍັງມັນ ຜູ້ບ່າວໄມ້ແຫຼະ. ຕັນທາງສ້າງບໍ່ໄດ້ເດ້. ແຕ່ວ່າໝົດເຮືອນເລີຍລະມາເຮັດເນາະ. ໝົດແລ້ວ ປະສົມໃໝ່. ໝົດຈັກສອບແລ້ວນີ້? ບໍ່ໄດ້ນັບ. ຍັງເຫຼືອຈັກສອບ? ຍັງເຫຼືອຫ້າສອບ. ຫ້າສອບ. ຫ້າສອບບໍ່ໃສ່. 12 ສອບເດ້ເນາະ. ມື້ເຂົາເອົາລົງ 12 ສອບ. ອັນນັ້ນບ່າວມິກມາກັບອ້າຍບ່າວເນາະ 12 ສອບ. ໄດ້ເຈັດສອບ. ເຈັດສອບ. ແມ່ນບໍ່ 12 ແມ່ນບໍ່ 12 ສອບ? ຍັງເຫຼືອຫ້າ ໃສ່ເຈັດກໍ 12 ແມ່ນ ສອງສອບເຕະ. ພໍ ກໍເອົາຕົວເກົ່ານີ້ລະ. ແມ່ເອົາມາໃໝ່ ບໍ່ພໍ ບໍ່ເອົາມາ ໄປເອົາຕົວເກົ່າອີກ. ມີບໍ່ກຳມະກອນ? ມາເອົາແຮ່ເກົ່າ ກະບໍ່ມີ ກະມີແຕ່ຈັ່ງຊັ້ນແຫຼະພີ່ນ້ອງ ກະຊິໄດ້ຈົບຄລິບກ່ອນ ກະມີແຕ່ປະໃຫ້ທາງຊ່າງເພິ່ນອັບເດດຕໍ່ ທາງຊ່າງເພິ່ນອັນນັ້ນ ໂອ້ຍ ຍາກ ເລີ່ມວຽກແລ້ວ. ອ້າວ ຍາກແລ້ວ ກຳມະກອນນີ້ປະໃຫ້ຢືນນີ້ ນີ້ ກະມີແຕ່ຊິໃຫ້ທາງນີ້ແຫຼະ ນີ້ຜູ້ສາວນ້ອຍນີ້ ນ້ອງຈັນທະນາເພິ່ນ ຂອບຄຸນ ຂອບຄຸນຜູ້ໃຫຍ່ເພິ່ນ ກະມີແຕ່ຊິໃຫ້ທາງນ້ອງຈັນທະນາ ຂອບຄຸນ ຂອບຄຸນຜູ້ໃຫຍ່ເພິ່ນ ພີ່ນ້ອງເອີຍ ທີ່ເພິ່ນຊ່ອຍເຫຼືອນ້ອງເພິ່ນນັ້ນແຫຼະ ຢາກໃຫ້ມັນສະອາດສະອ້າງ ຕາລາງເຮືອນກະຢາກໃຫ້ມັນບໍ່ເປິບໍ່ເປື້ອນ ຈັ່ງເພິ່ນຊ່ອຍເຫຼືອເທພື້ນກະລ່າງໃຫ້ທາງນ້ອງຈັນທະນາເພິ່ນ ກະມີແຕ່ຝາກທາງນ້ອງໃຫ້ຂອບຄຸນ ຂອບຄຸນຜູ້ໃຫຍ່ເພິ່ນເດີ ໂດຍ ທີ່ເພິ່ນຊ່ອຍເຫຼືອນ້ອງຫັ້ນນະ. ເອົາ ຂອບຄຸນເດີທາງພະອາຈານ ຂອບຄຸນທີ່ຊ່ວຍເຫຼືອນຳມາຕະຫຼອດ ຂໍໃຫ້ຢູ່ດີມີແຮງ ໃຫ້ໝົດສຸຂະສຸກຄົນແຫຼະ ທາງພໍ່ບຸນເທີງ ຂໍໃຫ້ຢູ່ດີມີແຮງ ແລະ ໃຫ້ FC ທີ່ໃຫ້ກຳລັງໃຈ ຂໍໃຫ້ຢູ່ດີມີແຮງ ແລະ ທາງທີມງານ ທາງນ້ອງເບົາຕຽງ ໂດຍ ຂໍໃຫ້ສຸຂະພາບແຂງແຮງ ໂດຍ ໄປໃສມາໃສກໍຂໍໃຫ້ຕະຫຼອດປອດໄພ ສາທຸ ສາທຸເນາະ. ກໍມີແຕ່ຢ່າພາວຂຶ້ນຢຽບເດີ ໄດ້ຍິນບໍ່? ໃຫ້ມັນແຫ້ງກ່ອນ ແລ້ວກະບໍ່ເອົາເກີບຂຶ້ນເດີ ບັດນີ້ເດີ ໂດຍ ໃຈບໍ່? ໂດຍ ອັນນັ້ນແຫຼະ ຮັກສາຄວາມສະອາດເຮົາເອງຫັ້ນແຫຼະ ຍິນບໍ່? ໂດຍ ຄັນເຮົາໃສ່ເກີບເລີຍ ຍາມຝົນນີ້ມັນຊິເປື້ອນຄືເກົ່າເດີ. ໂດຍ ກໍມີແຕ່ໃຫ້ທາງນ້ອງຫັ້ນບອກນ້ອງແດ່ ແລະ ນ້ອງນ້ອຍໆ ສັ່ງກັນ ນ້ອງເປັນເອື້ອຍເດ້ ເບິ່ງນ້ອງໄດ້ລະຕິ? ໂດຍ ຮະ? ໄດ້ ໄດ້ ກໍມີແຕ່ຮັກສາຄວາມສະອາດ ບັດນີ້ປົດເກີບ ເພາະວ່າມັນຈັ່ງງາມຫັ້ນນະ ເຂົ້າໃຈບໍ່? ໂດຍ ບ່າວມາຢາມເທື່ອໜ້ານີ້ ບ່າວເບິ່ງຢູ່ເດ້. ພີ່ນ້ອງ ກໍມີແຕ່ຈັ່ງຊັ້ນແຫຼະ ບ່າວມິກກໍຊິໄດ້ຈົບຄລິບກ່ອນ ແລ້ວກໍໃຫ້ທາງຊ່າງເພິ່ນເຮັດ ພີ່ນ້ອງ ໃຫ້ມັນແລ້ວ ບ່າວມິກກໍອັບເດດຫຼາຍກໍບໍ່ໄດ້ ເພາະວ່າມັນກະນາທີມັນກະຫຼາຍແລ້ວເນາະ ພີ່ນ້ອງເນາະ ມີແຕ່ຊິອັບເດດສ່ຳໃຫ້ພໍ່ແມ່ພີ່ນ້ອງໄດ້ເຫັນນີ້ແຫຼະ. ໂອເຄ ພີ່ນ້ອງ ບ່າວມິກກະຊິໄດ້ຈົບຄລິບພຽງແຕ່ເທົ່ານີ້ກ່ອນເດີ ພີ່ນ້ອງເດີ. ກະກ່ອນອື່ນໝົດກະກາບຂອບຄຸນຂອບຄຸນຜູ້ໃຫຍ່ໃຈບຸນທີ່ເຂົ້າມາຊ່ອຍເຫຼືອທາງບ້ານນ້ອງຈັນທະນາເນາະ. ກະຂໍອວຍພອນໃຫ້ຜູ້ໃຫຍ່ໃຈບຸນ ແລະກະ FC ທຸກໆທ່ານ ຈົ່ງມີສຸຂະພາບແຂງແຮງ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ສົມດັ່ງໃຈປາດຖະໜາ ເງິນຄຳໄຫຼມາເທມາ ຢ່າເຈັບຢ່າຈົນ ກໍຂໍໃຫ້ເຮັງໆປັງໆຕະຫຼອດໄປເດີ ສາທຸ. ກະຂອບຄຸນຂອບຄຸນ ແລ້ວກະທີ່ເຂົ້າມາໃຫ້ກຳລັງໃຈບ່າວມິກມາໂດຍຕະຫຼອດເນາະ ແລ້ວກະຊ່ອຍຜັກດັນໃຫ້ບ່າວມິກໄດ້ທຳຄລິບຕໍ່ໆໄປ ແລ້ວກະເບິ່ງຄລິບບ່າວມິກແຕ່ຕົ້ນຄລິບຈົນຈົບຄລິບ ກະບໍ່ຂ້າມໂຄສະນາ ກະຂໍອວຍພອນໃຫ້ຈົ່ງມີໂຊກມີໄຊ ເຮັງໆປັງໆເດີພີ່ນ້ອງເດີ. ສຳລັບຄລິບນີ້ບ່າວມິກກະຊິຂໍຕົວລາ ມີແຕ່ໄວ້ພົບພໍ້ກັນຄລິບໜ້າເດີພີ່ນ້ອງເດີ. ຄລິບນີ້ກະຊິຂໍກ່າວຄຳວ່າສະບາຍດີເດີພີ່ນ້ອງ ບາຍບາຍ.